ຊື້ດິນໄດ້ທັງເຮືອນ ມີຢູ່ໃສເນາະ ຢູ່ຫຼວງພະບາງ. ມາ ດຽວຊິພາມາເບິ່ງເນາະ. This club is closed forever. ດຽວຊິພາມາເບິ່ງເນາະ. ອັນນີ້ຖ່າຍແບບຣຽວໆເລີຍເດ້ ບໍ່ໄດ້ກຽມອີ່ຫຍັງນະ ເພາະວ່າເຮືອນນີ້ເຂົາເຈົ້າຈະບໍ່ໄດ້ອະນາໄມ ບໍ່ໄດ້ອັນນັ້ນເນາະ. ຜູ້ໃດທີ່ວ່າຢາກໄດ້ກໍມາອະນາໄມເອງເນາະ ເຊິ່ງເຂົາຂາຍໃນລາຄາໂຄດຖືກເນາະ ກໍຈະປະມານນີ້. ຖ້າວ່າຊື້ໄປແລ້ວນີ້ ເຂົາຈະແຖມໃຫ້ພວກເຄື່ອງເຟີນິເຈີນີ້ ຄືຈະແຖມໃຫ້ເບິດນະ. ປະມານນີ້. ໂອ້ໂຫ ເຢັນສະບາຍເລີຍເນາະ. ຊັ້ນລຸ່ມນີ້ກໍຄືມີໜຶ່ງຫ້ອງຮັບແຂກ ສອງຫ້ອງນອນເນາະ. ນີ້ ຕົວນີ້ກັບອັນນັ້ນ ຕົວທາງຫຼັງນີ້ເນາະ. ກໍຊິພາເຂົ້າໄປເບິ່ງອັນນັ້ນ ເຮືອນຄົວເນາະ. ອັນນີ້ຈະເປັນເຮືອນຄົວ ກວ້າງຂວາງສະດວກສະບາຍນະ. ເຮືອນຄົວ ແລ້ວກໍມີໜຶ່ງຫ້ອງນ້ຳ. ອັນນີ້ຈະເປັນຫ້ອງອາບນ້ຳ ອັນນີ້ຈະເປັນຫ້ອງນ້ຳ. ຢູ່ນີ້ນີ້ສາມາດແຕ່ງກິນ ແລ້ວກໍຊົມວິວໄປພ້ອມເນາະ. ດຽວຊິພາໄປເບິ່ງນີ້. ໂອ້ ຍັງມີຫ້ອງຄົວພິເສດອີກ ວ່ານີ້ບ່ອນເອົາໄວ້ຕູ້ຊັກຜ້າອີ່ຫຍັງຕ່າງໆ ນີ້. ພາໄປເບິ່ງ ດິນຫຼັງບ້ານນີ້ກໍກວ້າງຂວາງສະດວກສະບາຍເດ້. ມີທັງອັນນະ ຕົ້ນໄມ້ກິນໝາກນີ້ຫຼາຍຢ່າງເລີຍເນາະ. ຊື້ແລ້ວພ້ອມກິນໝາກໄດ້ເລີຍເນາະ ຮອດລະດູການນະ ມັນໄດ້ກິນພ້ອມນະ. ນີ້ ເຫັນບໍ່ ຂະໜາດຂອງດິນນີ້ກະ ດິນທີ່ວ່າເປົ່າວ່າງນີ້ຍັງແມ່ນປະມານ 15 ຄູນ 20 ເນາະ ດິນເປົ່າວ່າງນີ້ ຄົບເບິດເນາະ. ມີຮອດອັນນະ ກົກໝາກໄຟ ໝາກຂາມ ໝາກກ້ຽງ ໝາກພຸກ ອີ່ຫຍັງຕ່າງໆເນາະ. ນີ້ ໝາກຖອກ ໝາກທັນ ໝາກມີ ໝາກມ່ວງ ໝາກນາວ ໝາກຍົມເນາະ. ນີ້ ລ່າສຸດມີໃບແປ້ງນົວພ້ອມເນາະ. ຄິດຮອດສະໄໝແຕ່ກີ້ຕອນຢູ່ຫ້ອງແຖວ ມັກກິນໃບແປ້ງນົວເນາະ ແກງໃສ່ໝີ່ເນາະ. ໂອ້ ຕົ້ມໃສ່ໝີ່ທີໜຶ່ງເລີຍ. ນີ້ ອັນນີ້ນີ້ກະຕິດເສັ້ນທາງຄືກັນເດ້ ທາງອ້ອມມັນ ສາມາດອັນນະ ເປີດເປັນຮ້ານອາຫານກະເຮັດໄດ້ຄືກັນເດ້ ຕົວນີ້ ຮ້ານອາຫານຊັ້ນລຸ່ມ ແລ້ວກະເຮັດດາດຟ້າຊັ້ນເທິງເນາະ. ໂອ້ ທີໜຶ່ງເລີຍ. ນີ້ ຊິໃຫ້ເບິ່ງອັນນະ ທາງອ້ອມທີ່ວ່າບອກໄປເມື່ອກີ້ເນາະ. ນີ້ ເຫັນບໍ່ ແຖວນີ້ນີ້ຄົນກຳລັງຫຼັ່ງໄຫຼມາຢູ່ເນາະ ກຳລັງຕັ້ງເຮືອນຕັ້ງຊານເນາະ. ແມ່ນແຕ່ເຮືອນຫຼັງໃຫຍ່ໆເດ້. ດຽວຊິພາຂຶ້ນໄປເບິ່ງຢູ່ເທິງເນາະ. ນີ້ ປະມານນີ້. ຢູ່ເທິງນີ້ຈະມີສອງຫ້ອງນອນ ສອງຫ້ອງນ້ຳເນາະ. ນະ ນີ້ ບັນຍາກາດກໍປະມານນີ້. ສອງຫ້ອງນອນ ສອງຫ້ອງນ້ຳ. ຕົວນີ້ຫ້ອງນອນທີ່ວ່າໃຫຍ່ກວ່າໝູ່ນະ ສ່ຳກັບຫ້ອງຮັບແຂກເລີຍຕົວນີ້. ເພາະເຄີຍເບິ່ງເທື່ອໜຶ່ງແລ້ວ ແຕ່ວ່າມື້ນີ້ບໍ່ມີກະແຈເປີດ ເພາະວ່າລູກສາວເພິ່ນບໍ່ຢູ່ເນາະ ເພິ່ນອອກໄປວຽກນອກ. ໂອ້ໂຫ ວິວຄືທີໜຶ່ງເລີຍນະພີ່ນ້ອງ. ນີ້ ວິວນີ້ລາຄາຫຼັກລ້ານຫຼຽນເນາະ ແຕ່ວ່າສຳຄັນຄືລາຄາລະຫວ່າງດິນກັບເຮືອນນີ້ຄືບໍ່ຮອດລ້ານຫຼຽນ ລາຄາແຄ່ 109,000 ຫຼຽນ. ກໍຖືວ່າເປັນອັນນະ 100,000 ປາຍນິດໆເນາະ. ນີ້ ປະມານນີ້ ເຫັນເບິດຂອບເຂດອັນນະ ບ້ານພູເຫຼັກຈະເລີນເນາະ ບ້ານພູຊ້າງຄຳ ບ້ານຫາດຫ້ຽນ ແລ້ວກໍບ້ານໂຄມຟາງ ບ້ານອັນນະ ຕ່າງຂອງອີ່ຫຍັງຕ່າງໆເນາະ. ເວົ້າເບິດໝົດກໍຄືເຫັນເບິດ ຕັ້ງແຕ່ຊົນເດີ່ນບິນຕົວນີ້ໄປຫາຊົນເດີ່ນບິນຕົວນັ້ນເນາະ ກໍຄືຈະເຫັນເບິດເລີຍເນາະ. ເຄື່ອງບິນຂຶ້ນລົງ ແລ້ວແມ່ນເຫັນເບິດເນາະ. ບັນຍາກາດ ມີທົ່ງນາອີກເນາະ. ນີ້ເຮືອນຫຼັງໃຫຍ່ໆນີ້ຢູ່ນີ້ ນີ້ເຫັນບໍ່? ຊິພາໄປເບິ່ງດິນຫຼັງບ້ານ ນີ້ ຕິດກັບວັດເນາະ ແລ້ວກໍຕິດກັບໂຮງຮຽນ ໂຮງຮຽນພູຊ້າງຄຳຢູ່ເທິງນີ້. ທາງເຂົ້າສະດວກສະບາຍ ນີ້ເຫັນບໍ່? ອັນນີ້ຈະເປັນທາງເຂົ້າເດ້ເນາະ. ດຽວພາໄປເບິ່ງຢູ່ລຸ່ມເນາະ ຮ້ອນ. ຄັນວ່າລົງໄປໃນ ຫຼືວ່າລົງໄປລຸ່ມນີ້ ຍັງເອົາໄຂ້ໜ້ອຍໜຶ່ງ. ອັນນີ້ກໍເວລາປະມານ 3 ໂມງ 4 ໂມງເນາະ ຕອນກາງຄ່ຳກາງຄືນ ແໝ ວິວທຳມະຊາດຄວາມງາມນະ. ຜູ້ໃດທີ່ວ່າສົນໃຈເນາະ ຢ່າລືມຕິດຕໍ່ຫາເບີຂ້າພະເຈົ້າເນາະ 95941641 ເນາະ ຫຼືວ່າຕິດຕໍ່ຫາເບີທີ່ຂຶ້ນໜ້າຈໍນີ້ກໍໄດ້ເນາະ. ລາຄາເປັນກັນເອງ ສາມາດມາຕໍ່ລອງລາຄາກັນໄດ້ເນາະ 109,000 ໂດລາເນາະ ສາມາດມາຕໍ່ລອງໄດ້ເນາະ. ດຽວຊິຫຼຸດໃຫ້ປະມານ 3,000 4,000 ເນາະ ຂັ້ນຕ່ຳ. ຄັນວ່າມາຕໍ່ລອງໄດ້ກໍຄືມາເລີຍເນາະ. ບ້ານຢູ່ພູຊ້າງຄຳ ກໍຄືປະມານນີ້ ງາມໆແບບນີ້ເນາະ. ໂອເຄ ຢ່າລືມກົດໄລກົດແຊເນາະ. ບາຍບາຍ ເຈີກັນຄລິບໜ້າ.